ຮູ້ດີນັ້ນຮູ້ເບິດ, ດີກໍຮູ້, ຊົ່ວກໍຮູ້, ຮູ້ໝົດ. ແຕ່ເປັນຫຍັງຈຶ່ງໄປທຳຊົ່ວຢູ່? ກໍເພາະວ່າຫຍັງ? ອົດບໍ່ໄດ້. ແມ່ນຕິ? ກໍຮູ້ຢູ່ວ່າກິນເຫຼົ້ານີ້ມັນບໍ່ດີ, ວ່າມັນຜິດສິນ ສົມມຸດວ່າ, ແຕ່ກໍຍັງໄປກິນຢູ່ ກໍເພາະຫຍັງ? ອົດບໍ່ໄດ້. ຮູ້ແລ້ວ ຜູ້ໃດຊິບໍ່ຮູ້? ເພິ່ນກໍບອກຢູ່ເດ້. ພໍ່ກໍບອກ ແມ່ກໍບອກ ໄປວັດເພິ່ນກໍຍັງບອກຢູ່. ຜູ້ຍິງກໍຕາມ ຜູ້ຊາຍກໍຕາມ ພະພຸດທະເຈົ້າເພິ່ນວ່າ ຖ້າຢາກງາມບໍ່ຕ້ອງໂກດນະ, ບໍ່ສະແດງຄວາມໂກດ. ເຖິງວ່າມັນຊິໂກດກໍຕາມ ກືນເອົາ ກືນເຂົ້າໄປ. ໂອ້ ທົນເອົາ ອຸ້ຍ ດຽວຊິບໍ່ງາມເດີ. ເພິ່ນກໍຫຼາຍຢ່າງ ເພິ່ນອຸປະມາ ເໝືອນກັບວ່າເຮົາຖົມນ້ຳລາຍຂຶ້ນເທິງຟ້ານີ້, ຄັນບໍ່ແລ່ນໜີນີ້ ນ້ຳລາຍມັນຊິຕົກໄປໃສ? ມັນກໍຍັງຕົກໃສ່ຜູ້ຖົມໄປ. ສະນັ້ນນີ້ຄືຫຼັກການຂອງກຳ, ວິບາກຂອງກຳ. ເມື່ອເຮົາເຮັດສິ່ງນີ້ແລ້ວ ສົ່ງໃຫ້ໄປເປັນຈັ່ງຊີ້. ດັ່ງນັ້ນ ເຊື່ອຕົວທີສອງເນາະ, ເຊື່ອທຳອິດນະ ເຊື່ອເລື່ອງກຳ, ເຊື່ອຕົວທີສອງຄືເຊື່ອເລື່ອງວິບາກ ຄືຜົນຂອງກຳ. ເອົາ ຕົວທີສາມບາດນີ້ ເຊື່ອຫຍັງບາດນີ້? ເຊື່ອໃນວ່າສັດໂລກຍ່ອມເປັນໄປຕາມກຳ. ຄັນເຮົາເຊື່ອວ່າສັດໂລກນີ້ເປັນໄປຕາມກຳ ກໍແນ່ນອນນະ ທຸກຄົນກໍມີກຳເປັນຂອງຕົນເອງ. ເຊື່ອບໍ່? ເຊື່ອເປັນໄປຕາມກຳບໍ່? ນະ ສະແດງວ່າເຂົາຫາສ້າງເຫດໃຫ້ເຂົາບໍ່? ຫຼືວ່າເຮົາເປັນຄົນຂີ້ຄ້ານນະ ມັນຊິໄດ້ເປັນສຸກບໍ່ ຫຼືເປັນທຸກ? ເປັນທຸກ. ມັນເປັນໄປຕາມກຳບໍ່ນີ້ ຫຼືເປັນໄປຕາມຜູ້ໃດບັນດານ? ມີຄົນບັນດານບໍ່? ດົນບັນດານໃຫ້ໄດ້ບໍ່? ອັນນີ້ເວົ້າຕາມຫຼັກພຸດທະສາສະໜາເດ້ ເພິ່ນວ່າຈັ່ງຊີ້ເດ້. ເຊື່ອເລື່ອງກຳ ເຊື່ອເລື່ອງຂອງວິບາກຂອງກຳ ເຊື່ອຂອງວ່າສັດໂລກຍ່ອມເປັນໄປຕາມກຳ ແມ່ນຕິ? ທຸກຄົນກໍຍ່ອມເປັນໄປຕາມກຳ. ບຸກຄົນກະທຳດີກໍຍ່ອມມີຜົນ. ເດ້ ຢ່າສຸຄິດວ່າ ໂອ້ ຜູ້ນັ້ນຜູ້ນີ້ຊິຊ່ອຍເຮົາໄດ້ ບໍ່ແມ່ນໄດ໋ ແມ່ອອກເດ້. ແມ້ແຕ່ເຮົາຈະຊ່ວຍເຮົາໄດ້ໃນຂັ້ນຕອນ ຊ່ວຍກໍເຫຼືອໄດ້ພຽງແຕ່ສ່ຳໃດສ່ຳໜຶ່ງ, ແຕ່ທີ່ເພິ່ງແທ້ໆນັ້ນແມ່ນຕົວເຮົາ. ມີເລື່ອງໜຶ່ງຊິເລົ່າສູ່ຟັງ ມີນະ ຄຳໜຶ່ງວ່າ ຕອນເຮົາບໍ່ຕາຍນີ້ນະ ເຮົາສາມາດສ້າງກຳໄດ້ ຈະກຳດີກໍຕາມ ກຳຊົ່ວກໍຕາມ. ແຕ່ວ່າຫຼັງຈາກທີ່ຕາຍປຶບນີ້ ເຮົາບໍ່ສາມາດທີ່ຈະໄປສ້າງກຳ ຢາກທຳບຸນກໍທຳບໍ່ໄດ້. ເຮົາມີແຕ່ໜ້າທີ່ເຮົາກໍຄືຮັບຜົນຫຍັງ? ຮັບຜົນຂອງກຳເທົ່ານັ້ນເດ້. ສະແດງວ່າຕອນເຮົາບໍ່ຕາຍນີ້ ເຮົາສາມາດກຳນົດກຳໄດ້ແມ່ນບໍ່? ຄືເຂົາວ່ານັ້ນແຫຼະເນາະ ວ່າຮູ້ດີນັ້ນຮູ້ເບິດ, ດີກໍຮູ້ ຊົ່ວກໍຮູ້ ຮູ້ໝົດ. ແຕ່ເປັນຫຍັງຈຶ່ງໄປທຳຊົ່ວຢູ່? ກໍເພາະວ່າຫຍັງ? ອົດບໍ່ໄດ້ ແມ່ນຕິ? ກໍຮູ້ຢູ່ວ່າກິນເຫຼົ້ານີ້ມັນບໍ່ດີ ວ່າມັນຜິດສິນ ສົມມຸດວ່າ, ແຕ່ກໍຍັງໄປກິນຢູ່ ກໍເພາະຫຍັງ? ອົດບໍ່ໄດ້. ຮູ້ແລ້ວ ຜູ້ໃດຊິບໍ່ຮູ້? ເພິ່ນກໍບອກຢູ່ເດ້. ພໍ່ກໍບອກ ແມ່ກໍບອກ ໄປວັດເພິ່ນກໍຍັງບອກຢູ່. ເຈົ້າເຮັດຜິດ ດຽວນີ້ເພິ່ນຜິດທີ່ ເພິ່ນກໍບອກຢູ່. ແຕ່ເປັນຫຍັງຈຶ່ງຕ້ອງເຮັດຢູ່? ກໍເພາະຫຍັງ? ຍັງອົດເອົາບໍ່ໄດ້. ແລ້ວເປັນຫຍັງຈຶ່ງອົດບໍ່ໄດ້? ເພາະຍັງບໍ່ເຊື່ອວ່າມັນເປັນກຳ ແລ້ວເຮົາໄປຮັບວິບາກຂອງກຳ.